ຖ້າລືມລະຫັດຜ່ານເຂົ້າບັນຊີ ມີວິທີແກ້ບໍ່? ມີ, ມາເບິ່ງຄລິບນີ້ນຳກັນທຸກຄົນເນາະ. ສຳລັບໃຜທີ່ເປີດບັນຊີເນາະ ຫຼືວ່າ XR Trade ມາແລ້ວ ເຮົາໄດ້ສ້າງເນາະ ກໍຄືເຮົາໃຊ້ອີເມວເນາະ ໃນການສ້າງກໍງ່າຍໆ, ແຕ່ວ່າຕອນທີ່ເຮົາສ້າງຫັ້ນເນາະ ເຮົາລືມແຄປຮູບໄວ້ເນາະ ເຮັດໃຫ້ເຮົານີ້ລືມລະຫັດຜ່ານວ່າຊັ້ນຊະເນາະ ແລະບໍ່ຈື່ເນາະ. ແລະມີວິທີແກ້ບໍ່? ມີເດີທຸກຄົນເດີເນາະ. ມາ ສຳລັບທຳອິດເນາະທຸກຄົນເນາະ, ເຫັນບໍ່ເນາະ ຊ່ອງທີໜຶ່ງ ກ່ອນທີ່ວ່າເຮົາຈະລົງຊື່ເຂົ້າໃສ່ ແນ່ນອນວ່າເຮົາຕ້ອງໄດ້ໃສ່ Gmail ຢູ່ແລ້ວເນາະ. ຊ່ອງທີສອງນີ້ລະຫັດຜ່ານ ແຕ່ວ່າເຮົາລືມເນາະ. ທຸກຄົນເຫັນບໍ່ ໂຕໜັງສືຢູ່ລຸ່ມເນາະ ລືມລະຫັດຜ່ານຫຼືໄມ່? ໃຫ້ເຮົາກົດເຂົ້າໄປນີ້ເລີຍ, ກົດເຂົ້າໄປປຶບ ນີ້ ລືມລະຫັດຜ່ານຫຼືໄມ່ເນາະ ເຫັນບໍ່? ເຮົາຕ້ອງໄດ້ເອົາອີເມວເນາະ ອີເມວໂຕເມື່ອກີ້ນີ້ນີ້ມາໃສ່ເນາະ. ຕ້ອງໃຫ້ມັນຂຶ້ນເປັນ success ຈັ່ງນີ້ເດີເນາະ ໝາຍຕິກແບບນີ້ເນາະ. ເຮົາມາວາງ Gmail ໃສ່ເລີຍ. ມາ ອີເມວເມື່ອກີ້ນີ້ລະເນາະ ອີເມວບັນຊີທີ່ເຮົາລືມຫັ້ນແຫຼະເນາະ. ແບບວ່າເຮົາຢາກປ່ຽນລະຫັດຜ່ານໃໝ່ວ່າຊັ້ນຊະເນາະ, ເຮົາສາມາດປ່ຽນລະຫັດຜ່ານໃໝ່ໄດ້ເນາະ. ຫຼັງຈາກນັ້ນເນາະ ສົ່ງອີເມວເນາະ ໃຫ້ເຮົາກົດໃສ່ສົ່ງ Gmail ເລີຍປຶບ ໂອເຄ ຂໍລະຫັດຜ່ານໃໝ່ສຳເລັດເນາະ ໃຫ້ເຮົາໄປທີ່ Gmail ເນາະ. ໂອເຄ ອອກມາປຶບ ເຂົ້າໄປທີ່ແອັບ Gmail ເນາະ ແລ້ວຣີເຟຣຊບາດໜຶ່ງ. ໂອເຄ ເຫັນບໍ່ທຸກຄົນເນາະ ໂຕເທິງນັ້ນເນາະ ມາແລ້ວເນາະ XR Trade ເນາະ Forgot your password ວ່າເຮົາລືມເນາະ ແລະມັນຈະມີໃຫ້ເຮົາປ່ຽນລະຫັດຜ່ານເນາະ Change password ເນາະ. ເຮົາກໍຕ້ອງໄດ້ທຳການປ່ຽນເດ້ ເຮົາລືມເນາະ. ຫຼັງຈາກນັ້ນໃຫ້ເຮົາກົດໃສ່ເລີຍເນາະ ປຶບ ໃຫ້ເຮົາມາເລືອກເປີດດ້ວຍ Google Chrome Google Chrome ເດີທຸກຄົນເດີເນາະ ເປີດດ້ວຍ Google Chrome ກົດເຂົ້າໄປປຶບ ໂອເຄ ເຫັນບໍ່? ຫຼັງຈາກນັ້ນເນາະ ອີເມວນີ້ມັນຈະມາຢູ່ນີ້ຄືເກົ່າເນາະ ແລະເຮົາສ້າງລະຫັດຜ່ານໃໝ່ເດີທຸກຄົນເດີ. ຊ່ອງທີໜຶ່ງໃຫ້ເຮົາສ້າງລະຫັດຜ່ານໃໝ່. ໂອເຄເນາະ ເຮົາສ້າງລະຫັດຜ່ານໃໝ່ມາເປັນທີ່ຮຽບຮ້ອຍເນາະ ໂຕຢູ່ລຸ່ມເດີທຸກຄົນເດີເນາະ. ຫຼັກໆເຮົາຕ້ອງຈື່ເນາະ ເຮົາຕ້ອງຈື່ລະຫັດຜ່ານໂຕນີ້. ຖ້າວ່າເຮົາບໍ່ຈື່ນີ້ບໍ່ໄດ້ເດ້ເນາະ. ແຄປຮູບໄວ້ປຶບ ຫຼືວ່າຈົດໄວ້ກໍໄດ້ເນາະ ແຕ່ວ່າບໍ່ໃຫ້ຄົນອື່ນເຫັນເນາະ. ຫຼັງຈາກນັ້ນເນາະ ໃຫ້ເຮົາມາກົດໃສ່ວ່າ ຣີເຊັດລະຫັດຜ່ານ ກົດເລີຍປຶບ ມັນຈະເດ້ງມາໃຫ້ເຮົາໃສ່ໃໝ່ເນາະ ງ່າຍໆ. ໂອເຄ ເຮົາໄດ້ເອົາອີເມວເນາະ ກັບລະຫັດຜ່ານມາໃສ່ແລ້ວເນາະ. ຫຼັງຈາກນັ້ນເນາະ ເຫັນບໍ່ ເຮົາກໍມາກົດເຂົ້າສູ່ລະບົບເລີຍ ປຶບ ແລະບາດນີ້ເນາະ ເຮົາກໍມາໃສ່ລະຫັດ 2FA ເນາະ ໃສ່ລະຫັດ 2FA ເອົາລະຫັດ 2FA ມາວາງໃສ່ເນາະ ປຶບ ເຫັນບໍ່? ສຳເລັດໄປເປັນທີ່ຮຽບຮ້ອຍເນາະ ສຳເລັດໄປເປັນທີ່ຮຽບຮ້ອຍເນາະ. ເຮົາກໍເຂົ້າມາຢູ່ໃນບັນຊີໄດ້ປົກກະຕິເນາະ. ໂອເຄ ຕາມນີ້ເລີຍທຸກຄົນເນາະ ຕາມນີ້ເລີຍ ຕາມນີ້ເລີຍ ງ່າຍໆເນາະ. ສຳລັບວິທີການປ່ຽນລະຫັດຜ່ານເຂົ້າສູ່ລະບົບເນາະ ຢູ່ໃນບັນຊີ ຫຼືວ່າຢູ່ໃນກະດານເທຣດຂອງ xrtrading.com ກໍເປັນຊື່ໃໝ່ເນາະ ແຕ່ກ່ອນແມ່ນ bxtrade.net ແຕ່ວ່າໃນ ນະ ປັດຈຸບັນເປັນ xrtrading.com ເນາະ XR Trade ເນາະ ຂາຍກິດຈະການ ແລ້ວກໍປ່ຽນຊື່ໃໝ່ເນາະ. ໂອເຄ ທຸກຄົນເນາະ ຫຼືວ່າທຸກຄົນລືມລະຫັດຜ່ານໂຕໃດເນາະ ທຸລະກຳບໍ່ ຫຼືວ່າລົບແອັບ Authenticator ບໍ່ 2FA ຫຍັງບໍ່ເນາະ ກະໄດ້ທຸກຄົນເນາະ. ດຽວຂ້ອຍຈະເຮັດຄລິບມາໃຫ້ທຸກຄົນເບິ່ງເດີ ລໍຖ້າຕິດຕາມ. ໂອເຄ ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອທີ່ຈະບໍ່ພາດຄລິບຄວາມຮູ້ດີໆ ທີ່ຂ້ອຍຈະເອົາມາແບ່ງປັນ. ກົດຕິດຕາມໃຫ້ເດີທຸກຄົນເດີ. ໂອເຄ ເອົາ ຢ້ຳວ່າທຸກໆການລົງທຶນມີຄວາມສ່ຽງ ໃຫ້ທຸກຄົນສຶກສາໃຫ້ມັນດີໆເນາະ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເນາະ. ໂອເຄ ບາຍບາຍ ເຈີກັນໃໝ່ຄລິບຕໍ່ໄປທຸກຄົນ.